ບໍ່ເຈັບ ຕາມພີ່ນ້ອງເນາະ. ບໍ່ໝັ້ນໃຈ. ກິນເຂົ້າແລ້ວບໍ່? ຈ້າແລ້ວບໍ່? ສະບາຍດີເດີ. ຫິວເຂົ້າບໍ່? ລອງຖາມອາຍຸຈັກປີນະ? ເຈົ້າຊື່ແນວໃດ? ຊື່ຈັ່ງໃດ? ຊື່ແນວໃດເຈົ້າ? ຊື່ຫຼ້າ. ອາຍຸຈັກປີ? ຈັກປີ? ລະບຸແຕ່ວ່າປາຍປີ ປາຍປີ. ປາຍປີ. 18 18 ປີ. ອ່ະເນາະ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຮອບໜຶ່ງພີ່ນ້ອງເອີຍເນາະ. ຢູ່ຄ່ຳໆ ພີ່ນ້ອງເອີຍ ຈັກຊິແມ່ນໝູ່ບ້ານຫຍັງພີ່ນ້ອງເອີຍ ເມືອງຫຍັງ ແຕ່ວ່າທັງບ່າວຍາວເອງເນາະ ທັງບ່າວເຈັບ ແລະ ບ່າວຕູນພີ່ນ້ອງເອີຍ ພາມາຫາຄອບຄົວ ຊິວ່າຄອບຄົວກໍວ່າໄດ້ພີ່ນ້ອງເນາະ. ມາຫາຄລິບນີ້ນີ້ ຄົນລະຄອບຄົວບໍ່ ທີ່ຕອນທີ່ເຂົາເຫັນບ່າວໂກບໍ່ມາຕອນນະ? ບ່າວເລ່ ບ່າວເລ່ບໍ່? ບໍ່ແມ່ນຄລິບເຈົ້າບໍ່? ບໍ່ ບໍ່ແມ່ນບ່ອນນີ້ແຫຼະ. ບໍ່ ບໍ່. ຄົນລະໝ່ອງບໍ່ນີ້ນະ? ຄົນລະໝ່ອງ ຄົນລະໝ່ອງ ຄົນລະໝ່ອງ. ອໍ ຂ້ອຍຖ່າຍມັນກໍປ່ອຍແລ້ວຢູ່. ອັນນີ້ຈະຖືກຂັງພີ່ນ້ອງເອີຍເນາະ ເພິ່ນຂັງໄວ້ ລາວສະຕິສະຕັງບໍ່ດີບໍ່? ແມ່ນ. ໄປເລີຍ ຄັນປ່ອຍແລ້ວໄປເລີຍ. ລາງເທື່ອກໍຊ່ວງນັ້ນໄປອັດຕະປືພຸ້ນ 100 ປາຍຫຼັກ ລາວຍ່າງໄປ. ສ່ຳຊາຊິເຫັນເພິ່ນນັ້ນບໍ່ໄດ້ງ່າຍເລີຍ. ສະບາຍດີ ສະບາຍດີເດີເດີ. ລາວເວົ້າບໍ່ເປັນ. ແຕ່ກ່ອນນີ້ໃຫ້ລູກສາວເພິ່ນເປັນລ່າມໃຫ້ ລູກສາວລາວ. ລາວມີລູກບໍ່ນີ້ນະ? ມີລູກສາວ ແຕ່ວ່າຕອນນີ້ລູກສາວຈັກຢູ່ໃສ ລອງໄປຖາມກ່ອນ. ສະແດງວ່າລາວຫາຊິເປັນບໍ່ ຫາຊິບ້າບໍ່? ດົນແລ້ວ. ເກີດຈາກສາເຫດຫຍັງ ພໍຮູ້ຢູ່ບໍ່ ບ່າວເຈັບ? ຕາມພີ່ນ້ອງເນາະ. ບໍ່ໝັ້ນໃຈ. ໄດ້ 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 ໄດ້. ເຮັດຈະໃຫ້ເຫັນລາວກໍໃສ່ຊົງນັ້ນຢູ່ຕິ. ໄດ້ຢູ່ ໄດ້ຢູ່. ໄດ້ ແກ້ເສື້ອນັ້ນໄດ້ ໄດ້ຢູ່. ໄດ້ ໄດ້ ໄດ້. ຖ່າຍຕະຫຼອດ ຖ່າຍຕະຫຼອດໄດ້. ຖືກ ເພາະວ່າບ່າວເຈັບຖ່າຍກໍປະມານສາມເທື່ອ ສາມເທື່ອ ແຕ່ວ່າບໍ່ຈື່ ດົນແລ້ວບໍ່ໄດ້ມາຖ່າຍ. ແຕ່ກ່ອນກໍຢູ່ນີ້ ແຕ່ກ່ອນ. ສະຕິບໍ່ດີເນາະ. ກິນເຂົ້າແລ້ວບໍ່? ຈ້າແລ້ວບໍ່? ສະບາຍດີເດີ. ຫິວເຂົ້າບໍ່? ລອງຖາມອາຍຸຈັກປີນະ? ເຈົ້າຊື່ແນວໃດ? ຊື່ຈັ່ງໃດ? ຊື່ແນວໃດເຈົ້າ? ຊື່ຫຼ້າ. ອາຍຸຈັກປີ? ຈັກປີ? ລະບຸແຕ່ວ່າປາຍປີ ປາຍປີ. ປາຍປີ. 18 18 18 18 ປີ. 18 ປີ. ໂອ້ ມີລູກແລ້ວບໍ່? ອໍ ມີ ມີ. ມີລູກຈັກຄົນ? ບໍ່ລະອຽດພໍປານໃດ. ຄື ເຂີນ ພີ່ນ້ອງເອີຍເນາະ. ບັດ ຊິເວົ້າຄືກັນແນວ ເວົ້າ ເປັນອັນນີ້ຕັ້ງ ໃຜເດ້ຊິເວົ້າເປັນລ່າມເພິ່ນໄດ້ບັດເນາະ. ນີ້ບໍ່ ນຳເຄີຍແລ້ວນີ້ບໍ່? ເດີພີ່ນ້ອງເດີ ສະບາຍດີເນາະ. ມາສູ່ ຖືກຂັງເນາະ ຖືກຂັງ. ເບິ່ງ ຂ້ອຍແຂງອອກກ່ອນ. ນີ້ເດ້ພີ່ນ້ອງເນາະ. ອັນນີ້ນີ້ຊິແມ່ນໝ່ອງເພິ່ນອັດໄວ້ພີ່ນ້ອງເນາະ. ນີ້ລັອກໄວ້ເລີຍພີ່ນ້ອງເອີຍ. ລັອກໄວ້ຂ້າງໃນເລີຍເນາະ ແລ້ວກໍຕອກຕະຫຼົງຕະປູໄປເລີຍ. ກະຍາກຢູ່ແນ່ເນາະພີ່ນ້ອງເອີຍ. ອັນນີ້ເປັນລູກເຂີຍລາວບໍ່? ຊິເຮັດອັນນັ້ນ ຄອກໃໝ່ໃຫ້ລາວ ລັກສະນະເຮືອນໃໝ່ຊະ. ເພາະຢູ່ຫັ້ນມັນເປັນແບບວ່າໄມ້ສັງໄພກັບຜາກ ເວລາ ພິ່ນອາລະວາດ ເພາະວ່າເພິ່ນຊິຫັກອອກໄດ້ເດ້. ໂອ້ ອາລະວາດບໍ່? ແມ່ນ ເພິ່ນຊິຫັກອອກ ແລ້ວກໍເພິ່ນຊິຂຸດດິນ ຂຸດອີຫຍັງ ເພິ່ນ ເພື່ອເພິ່ນໃຫ້ເພິ່ນອອກໄດ້ຫັ້ນນະ. ອໍ ເພື່ອເພິ່ນໜີໄດ້ຊັ້ນ. ອັນນີ້ບໍ່ໄດ້ບໍ່ນີ້? ອັນນີ້ກໍຕອກໄມ້ແປ້ນແລ້ວ ໃຄແນ່ນີ້. ອັນນີ້ຈະ ອັນໂທດເດີ ເຈົ້າຊື່ຫຍັງ? ຊື່ອູນາ. ເປັນລູກເຂີຍລາວບໍ່? ໂດຍ ແມ່ນແຫຼະ. ອໍ ອັນທີ່ລາວເກີດ ທີ່ລາວເປັນແບບນີ້ ລາວເກີດຈາກຫຍັງຫັ້ນນະ? ກໍບໍ່ຈັກຄືກັນເລີຍ. ເຈົ້າກໍຫາຊິມາຄືກັນບໍ່? ໂດຍ. ອໍ ກໍມາສູ້ກັບບໍ່ເຖິງປີດອກ ປະມານ 3-4 ເດືອນນີ້ແຫຼະ. ເພາະວ່າແຕ່ກີ້ກໍນ້ອງເອງກໍຊິຢູ່ບ້ານນະ ເມຍມາສູ້ ແລ້ວກໍຍ້າຍມາຢູ່ນຳເມຍຊັ້ນ ອີ່ຕົນ ແບບອີ່ຕົນແມ່ເຂົາ. ບັດນີ້ ບັດລາວຢາກເຈັບທ້ອງ ຢາກຂີ້ຢາກຍ່ຽວເດ້ ເຮັດໄດ້ໃດ? ແລ້ວກໍມີຫ້ອງນ້ຳ ເພາະວ່າຂອງນ້ອງຂຸດເດ້ ຢູ່ໃນຫັ້ນປະມານ 2 ແມັດ ແລ້ວກໍຈົ່ງປ່ອງໄວ້ສ່ຳລາວຖ່າຍໄດ້ຫັ້ນນະ. ອໍ ແບບ ບ່ອນລາວນອນຫັ້ນແຫຼະ. ຍາມລາວຖ່າຍຫຍັງ ລາວກໍຖ່າຍເປັນຕາມຄືປົກກະຕິຢູ່ເນາະ. ປົກກະຕິ ລາວກໍຮູ້ຢູ່ເນາະ. ແມ່ນ. ອໍ ລາວຖ່າຍໄດ້ປົກກະຕິແບບທົ່ວໄປ. ລາວກໍບໍ່ໄດ້ຖ່າຍມົ້ວຖ່າຍຊົ່ວເນາະ. ໂດຍ. ອໍ ແຕ່ວ່າບ່ອນມັນຕ່າງກໍຈາກຄົນທົ່ວໄປ ມີແຕ່ເວລາລາວອາລະວາດ ບາງເທື່ອກໍເວົ້າຜູ້ດຽວ ບາງເທື່ອກໍຫົວຜູ້ດຽວ ບາງເທື່ອກໍຮ້າຍຜູ້ດຽວຢູ່ໃນຫັ້ນແຫຼະ. ອາລະວາດນີ້ເປັນໂມງເປັນຍາມບໍ່ ຫຼືວ່າແບບອາລະວາດຍາມໃດ? ອາລະວາດແບບເປັນໂມງເປັນຍາມ ຄືອ້າຍເວົ້າຫັ້ນແຫຼະ. ເອົາມາບໍ່ຖືກຕອນອາລະວາດເນາະ ເປັນຖ່າຍຕອນອາລະວາດ. ໂອ້ໂຫ ໂອ້ຍ ສ່ວນຫຼາຍນີ້ລາວຈະອາລະວາດມີແຕ່ຕອນ ບາງເທື່ອກໍເປັນກາງຄືນກໍມີ ລາວເວົ້າຜູ້ດຽວ ຈົ່ມຜູ້ດຽວ ເວົ້າຢູ່ຫັ້ນນະ ແລ້ວຕີກະທຶກແຖວນີ້ ແລ້ວຖີບຄໍ. ແບບບໍ່ໄດ້ອາລະວາດ ຄືແບບວ່າ ແບບຄືວ່າຕົວຢ່າງວ່າ ຂໍໂທດຫຼາຍໆເດີ ມັນຊິນ ຄືແບບ ຄືເສືອຈະອອກແຕ່ຄອກຫັ້ນ ບໍ່ແມ່ນແນວນັ້ນບໍ່? ມີແຕ່ແບບວ່າລາວອາລະວາດ ລາວເວົ້າຈັກມີຫຍັງນະ ຄວາມລາວຢາກຮ້າຍ ລັກສະນະແບບວ່າ ລາວວ່າມັນຄືມີສອງຄົນຢູ່ໃນຫັ້ນນະ ລາວຕີລາວອີຫຍັງຢູ່ໃນຫັ້ນ ລາວເຮັດຈັ່ງຊັ້ນ ລາວຟາດລາວຕີໃຫ້ເຈົ້າຜູ້ດຽວ ລາວເວລາຄືເຂົາວ່າເປັນຈັ່ງໃດລະ ຄືເຂົາວ່າເສຍເສັ້ນບໍ່ ຫຼືວ່າແນວໃດ? ລັກສະນະວັນສິນຊີ້ບໍ່? ວັນສິນເປັນບໍ່? ເປັນແບບວ່າມັນບໍ່ກ່ຽວວັນສິນ ເພາະມັນຈະເປັນເລີຍ ແບບວ່າຊ່ວງກາງຄືນຈະເປັນຕະຫຼອດ. ສະຕິສະຕັງລາວບໍ່ໄດ້ເນາະ ພີ່ນ້ອງ. ໂດຍ ສະຕິລາວບໍ່ມີນະ ເວລາສະຕິລາວມີກະທຳມະດາ. ເປັນໄປໄດ້ບໍ່ ຍ້ອນຮີດຍ້ອນຄອງ? ກະມີສ່ວນຢູ່ ຄືເພາະວ່າທາງເຝົ້າກະຕູເຮົາກະມັນຈະເປັນຈັ່ງຊັ້ນແຫຼະ. ແມ່ນ ຮີດຫຼາຍເນາະ. ແມ່ນ ກໍຄືເວົ້າງ່າຍໆຊະ ຄືຜີເຂົ້າຊັ້ນຊະ. ແມ່ນ ແຕ່ວ່າຜີມັນບໍ່ທັນອອກ ບໍ່? ຈ້າ ຈ້າ ຍາກກໍ ກໍໜັກຢູ່ເດ້ພີ່ນ້ອງ. ກໍຊິປິ່ນປົວກໍຄືໝູ່ວ່າແລ້ວ ມັນບໍ່ມີເງິນຄຳ ບໍ່ມີທຶນຮອນອີຫຍັງ ກໍຊິ ກໍເຄີຍ ຄືວ່າຖາມຫຼາຍລາວກໍບໍ່ຮູ້ອີກເນາະພີ່ນ້ອງເອີຍ. ລາວບັດຫາຈະມາ ວ່າຊິຖາມວ່າເຄີຍເອົາລາວໄປຮັກສາບໍ່ນະ ເຈົ້າກໍຊິບໍ່ຮູ້ອີກເດ້. ເຂົາບໍ່ເຄີຍຮັກສາ. ບໍ່ເຄີຍບໍ່? ແບບຮັກສາແບບພື້ນບ້ານນະ ແບບວ່າມີແຕ່ເປົ່າປິວກັນນະເນາະ ຕາມເບິ່ງເນາະ ແບບນີ້ບໍ່ ຫຼືວ່າ? ຈັກຕົວນັ້ນກໍຕາມຂ້ອຍເຄີຍໄດ້ຍິນເຂົາວ່າ ທາງມັນບໍ່ເຄີຍ ບໍ່ມີພໍເທື່ອ. ຍັງບໍ່ເຄີຍໄດ້ຮັກສາເທື່ອເນາະ. ແມ່ນ ບໍ່ເຄີຍໄດ້ປົວເທື່ອ ເພາະວ່າບໍ່ມີ ບໍ່ແມ່ນວ່າເຫດທີ່ບໍ່ປິ່ນປົວ ເພາະວ່າມັນບໍ່ມີທຶນຮອນເຮົາຫັ້ນນະ. ໂດຍ ໂດຍ ເປັນອັນນັ້ນ ກໍເລີຍແບບບໍ່ໄດ້ປິ່ນປົວ ລາວກໍປະໄປຈັ່ງຊັ້ນແຫຼະ. ອໍ ຈ້າ ຈ້າ ພີ່ນ້ອງເນາະ. ບ່ອນເຮັດບ່ອນສ້າງມັນກໍບໍ່ມີ ມັນຍາກຈັ່ງຊັ້ນນະ. ແລ້ວເປີດໃຫ້ເບິ່ງໄດ້ບໍ່ ຢູ່ໃນຫັ້ນ? ໄດ້ຢູ່. ໄຟນີ້ເປີດໄດ້ບໍ່? ໄຟນີ້ ເພາະວ່າຄັນມັນມືດແລ້ວມັນຊິ ເປີດແບບໃດນະ? ເນາະ ເປີດເຂົ້ານະ. ແມ່ນ. ຫ້ວຍ ລາວຊິບໍ່ແລ່ນອອກມາບໍ່? ບໍ່ ບໍ່ເປັນຫຍັງ. ອໍ ພີ່ນ້ອງເອີຍ ລຸ້ນໄປນຳກັນພີ່ນ້ອງ ເປັນຈັ່ງໃດກັນ. ຢ່າເດ້ ເບບີ ມາ ຂໍອະນຸຍາດເດີ. ໃຫ້ລາວໄຕ້ໄຟຕິ ໄຕ້ໄຟ ໄຕ້ໂຊລາເຊວເດ້ ໄຕ້ໄຟເດ້. ເດືອດດີ ອັດຕະໂນມັດບໍ່? ຫົວໃຈເຕັ້ນເດ້ພີ່ນ້ອງເອີຍ ຕຶບໆໆໆຢູ່ເນາະ. ອັນນີ້ກະທາງບ່າວຕູນເນາະ ພີ່ນ້ອງ ກັບບ່າວເຈັບເພິ່ນພາມາເບິ່ງ ພີ່ນ້ອງເອີຍເນາະ. ກະເບິ່ງຄັບເບິ່ງ ໄປ ມາແລ້ວພີ່ນ້ອງເອີຍ ນີ້ ຈະໄດ້ຢືນຢູ່ບັດນີ້. ເດັກນ້ອຍນີ້ກໍລົງມາ ລົງ ເອີ ຟັງ ຫຼັບເບິ່ງທີ່ອຸ້ມມານີ້ນະ ຕື່ນ. ຂໍອະນຸຍາດເດີ ເວົ້າຄືແບບຄົນມີສະຕິເດນີ້ ບໍ່ຕູນເຂົ້າໄປລະບາດ ດື້ ໃຈດີເນາະ. ເອົາ ເຂົ້າໄປເຈົ້າ ບໍ່ ບໍ່ ໃຊ່ເອື້ອຍເບິ່ງ ບໍ່ ເປັນແບບ ເຝົ້າບໍ່ໃຫ້ໄດ້ດີ ຄືເຮົາເຄີຍຖາມ ບໍ່ 12 ປີແມ່ນບໍ່? ເອື້ອຍ ຫຍັບອອກໃຫ້ເຮົາເບິ່ງແດ່ເອື້ອຍ. ບໍ່ແມ່ນມາ 12 ປີເນາະ. ເບິ່ງຕິ ລູກສາວລາວກໍ ຫວັງວ່າຢູ່ແລ້ວນອນກະທຳມະດານະ ຈຳເລີຍ ຄັກແນ່ຕິບໍ່ຕູນເນາະ. ຈຳເລີຍ ຈຳ ເລີຍ ໄດ້ຮັບເປັນຫຍັງເນາະ. ຍິ້ມງາມແທ້. ຍິ້ມງາມແທ້ວ່າຊັ້ນ. ແລ້ວກໍແລ້ວແຕ່ລະມື້ຊິຕິອ້າຍຕິ ບາງເທື່ອລາວກໍອາລະວາດຕິ. ແມ່ນ. ບາງເທື່ອກໍປົກກະຕິຊີ້ເນາະ. ແມ່ນ. ອໍ ແລ້ວກິນເຂົ້າແລ້ວບໍ່ມື້ນີ້ນະ? ຍັງບໍ່ທັນໄດ້ກິນ ກຳລັງໜຶ້ງເຂົ້າ. ຮະ? ກຳລັງໜຶ້ງເຂົ້າ. ກຳລັງໜຶ້ງເຂົ້າ. ໂອ້ ເຈົ້າ ເຈົ້າ ພີ່ນ້ອງເອີຍເນາະ. ໂອເຄລະເນາະ. ອັນນີ້ລູກບໍ່ເຈົ້ານີ້? ເຈົ້ານີ້ເປັນລູກເນາະ. ມີແຕ່ຖາມລາວແຫຼະ ລາວເປັນແຕ່ເຫິງແລ້ວບໍ່? ລາວເປັນ 5-6 ປີ. ເປັນໄດ້ 5-6 ປີແລ້ວ. ເປັນຍ້ອນຫຍັງຫັ້ນນະ? ບໍ່ຈັກ. ເຈົ້າກໍບໍ່ຈັກອີກ. ເປັນຍ້ອນຫຍັງ? ເປັນຍ້ອນທີ່ວ່າ ຂາດລູກຂາດຂອງກິນຂອງຢາກນັ້ນແຫຼະ. ມີລັອກໄວ້ແລ້ວເນາະ ນີ້ເນາະ. ຢ້ານກ່ຽວກັບຜິດຮີດຜິດຫຍັງແຫຼະທາງນີ້ເນາະ. ວ່ານັ້ນບໍ່? ເຮົາໄປເນາະ ຕອນນີ້ລັອກໄວ້. ເຮົາມາຊື້ລັອກ ລັອກໄວ້ເລີຍ ຂັງໄວ້. ຄັນບໍ່ຂັງຈັ່ງຊີ້ຄືແບບກາງຄືນນີ້ຄືອອກເລີຍບໍ່ ຫຼືວ່າຈັ່ງໃດ? ບໍ່ຂັງເລີຍ. ຄັນເວລາລາວອາລະວາດ ບາງເທື່ອລາວກໍ ຢູ່ນຳກັນ. ບາງເທື່ອຄັນເຮົາບໍ່ລັອກໄວ້ ບາງເທື່ອກໍລາວອາລະວາດ ແລ້ວກໍອອກໄປເລີຍ ໄປເມືອເລີຍ. ອອກແລ້ວມີພິດມີໄພກັບຄົນບໍ່? ບໍ່. ອໍ ໄປເລີຍ. ໄປເລີຍ. ໂອ້ ແບບຄືຄົນບໍ່ມີສະຕິອີ່ຫຍັງກໍໄປເລີຍ ແບບຄືມີຄົນພາໄປຈັ່ງຊັ້ນແຫຼະ. ຈ້າ ຈ້າ ລາວບໍ່ໄດ້ມີພິດມີໄພກັບໃຜເນາະ ອອກໄປກະ ແຕ່ລາວຊິໄປເລີຍ ຈົນແບບລູກເຕົ້າບໍ່ເຫັນເນາະ. ແມ່ນ. ຄັນລູກເຕົ້າບໍ່ເຫັນ ນັກແມ່ນໄປເລີຍຊີ້ນະເນາະ. ໄປ. ໂອ້ ຄືຊ່ວງນັ້ນໄປເອົາຄົນຢູ່ອັດຕະປື. ໄປເອົາ ໄປເອົາອັດຕະປື. ໄປເອົາ ລາວຍ່າງໄປ. ແມ່ນ. ລາວຫັ້ນຍ່າງໄປ ແຕ່ພວກຂ້ອຍຂີ່ລົດໄປເອົາຢູ່ອັດຕະປື. ແລ້ວຄືຮູ້ວ່າລາວຢູ່ອັດຕະປື ມີຄົນແຈ້ງມາບໍ່? ມີຄົນແຈ້ງ ເພາະວ່າເວລາທາງບ້ານອັດຕະປືເຂົາກໍ ທາງຕຶກບ້ານອີ່ຫຍັງນີ້ ເຂົາກໍລືມແຫຼະ ເຂົາກໍໃຈດີນະ ແບບວ່າເວລາເຂົາເຫັນແລ້ວ ເຂົາຈະຖ່າຍຮູບ ເຂົາຈະລົງໃນເຟສນະ ເຂົາຈະເຫັນນະ ແນະນຳເຮົາຊັ້ນ. ຄືເບິ່ງ ຕິດຕາມເບິ່ງນຳຂ່າວນຳເຟສນັ້ນແຫຼະເນາະ. ເພິ່ນປະກາດຫາພີ່ນ້ອງ ປະກາດຫາພີ່ນ້ອງມາຮັບເອົາ. ເຈົ້າ ເຈົ້າ ໃຜສະດູແລ ຈະແມ່ນເຈົ້າບໍ່? ເຈົ້າແລ້ວເນາະ. ແມ່ນ. ຢູ່ໃນເຮືອນໃນຊານເຈົ້າແລ້ວເນາະ ເປັນເຂີຍເນາະ. ແມ່ນ. ກໍຫາກໍມາຊຸມວ່າໄດ້ປະມານ 2-3 ເດືອນ ກໍຈັກຄືກັນແຫຼະ. ຫາຊິເປັນເຂີຍໄດ້ 2-3 ເດືອນນີ້ບໍ່ເຈົ້າ? ແມ່ນ. ອັນມາຢູ່ ຍ້າຍມາຢູ່ ແຕ່ກີ້ເຈົ້າໄປຢູ່ໃສ? ແຕ່ກີ້ກໍຢູ່ບ້ານພຸ້ນແຫຼະ ຢູ່ທຸງຮຸງ. ໂອ້ ບ້ານທຸງຮຸງບໍ່? ແມ່ນ. ບ້ານທີ່ເຮົາຜ່ານມາເມື່ອກີ້ນີ້. ຈ້າ ຈ້າ ພີ່ນ້ອງເອີຍ ຈ້າ ອັນເຈົ້ານີ້ເປັນຫຍັງ? ເປັນລູກບໍ່ເຈົ້າກະ? ເປັນນ້ອງ. ຄົນລະແມ່ ຄົນລະພໍ່ ຄົນລະພາ. ຕອນທີ່ລາວຍັງບໍ່ໄດ້ເປັນຫຍັງ ເຈົ້າກໍເຫັນຢູ່ແລ້ວວ່າ ລູກລາວຈັກຄົນ? ທີ່ເຮັດວ່າຊັ້ນຊະ ແຕ່ອັນນີ້ແມ່ນຄຸມເສື້ອໄດ້. ທີ່ເຂົາວ່າຄວາມລາວຄືພາສາກະຕູນ ກະຣູ. ໂອ້ ລູກລາວລະເຈັດຄົນ. ແມ່ນ. ລູກລາວເຈັດຄົນ. ກໍໃກ້ເຈົ້າ ແຕ່ຄວາມລາວເຂົາກໍບໍ່ຈັກຄືກັນ. ລູກລາວຈັກຄົນ ລູກດອນ? ພໍຮູ້ຢູ່ບໍ່? ລູກລາວ ເປັນຮ່າງສູງ. ຜູ້ກົກກໍເສຍຊີວິດແລ້ວ. ໂອ້ ລູກກົກເສຍຊີວິດ. ອາຍຸກໍປະມານ 20 ປາຍປີຫັ້ນແຫຼະ ຢູ່ພູເຂົາໄຕ ຢູ່ ເອົ້າ ຢູ່ສວນຢາງ ຢູ່ອັດຕະປື. ລູກເຂົາຕາຍຢູ່ຫັ້ນ. ແມ່ນ. ແລ້ວ ເຈັດຄົນ ຕາຍຫັ້ນ. ລູກລາວບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຄືລາວບໍ່? ແຕ່ລະຄົນບໍ່ໄດ້ເປັນບໍ່? ໂອ້ຍ ເປັນກ່ອນແລ້ວ. ອັນນີ້ເປັນກ່ອນເນາະ. ອໍ ມີແຕ່ຜູ້ເສຍ. ຜູ້ລາວເສຍ. ໂອ້ຍ ກໍປະມານ 17 ປີ 18 ປີ ເປັນບ່າວ. ແຕ່ລູກລາວແຕ່ລະຄົນນີ້ບໍ່ໄດ້ເປັນຄືລາວເນາະ ບໍ່ໄດ້ເປັນ. ເຈົ້າຄືຮູ້ລາວໃຈເພິ່ນ. ຮະ? ລາວເປັນອີ່ຫຍັງ? ເຮົາເຄີຍມາແລ້ວ. ດີໃຈເພິ່ນ. ນີ້ແຫຼະ ລະຫວ່າງຜູ້ຫຼ້າ. ອັນຍັງຜູ້ນີ້ບໍ່ ລູກລາວ? ແມ່ນ ຜູ້ຫຼ້ານີ້ແຫຼະ. ອໍ ແຕ່ວ່າຕອນຜູ້ນີ້ຊິເກີດມານີ້ກໍມີແລ້ວບໍ່? ເປັນແລ້ວບໍ່ນັ້ນ? ກໍໃກ້ຊິເປັນແລ້ວ. ອໍ ສະແດງວ່າຜູ້ນີ້ເປັນຜູ້ສຸດທ້ອງເລີຍ ແລ້ວກໍອາດຈະເປັນແບບນັ້ນ. ບໍ່ ຂໍໂທດໄດ້ ພໍ່ໄດ້ສະບັນ. ພີ່ນ້ອງເອີຍ ລູກຫຼານພີ່ນ້ອງ. ຮະ? ແນມກອງບ່າວເອີຍ. ເວົ້າບໍ່ໄດ້. ລາວເມົາເຫຼົ້າ. ຮະ? ລາວເມົາເຫຼົ້າ. ລາວເມົາເຫຼົ້າ. ແຕ່ລາວກໍຍັງບໍ່ໄດ້ປະໄປໃສເນາະ. ໂດຍ. ລາວກໍບໍ່ປະໄປໃສດອກ. ນີ້ລາວກໍໄປຫາເງິນຄຳນີ້ແຫຼະ ຫາວ່າຊິປົວນີ້ແຫຼະ. ໂອ້ ເປັນດົນແລ້ວ ເປັນແຕ່ດົນ. ແມ່ນ ກໍຄືຖ້າຊິປົວທາງບ້ານເຮົາທີ່ແກ່ ກໍເອົາທັງງົວທັງຄວາຍມາແກ່ນະ. ແມ່ນ. ຄິດວ່ານະ ຄັນແມ່ນນຳຮີດນຳຄອງນະ ເອົາທັງງົວທັງຄວາຍ. ໄດ້ຍິນເຂົາເຈົ້າວ່າ ອີຫຍັງແຫຼະ ເຂົາວ່າ 10 ລ້ານບໍ່ ປົວໄດ້ດີ. ແມ່ນ ແລ້ວກໍຄັນບໍ່ດີກໍບໍ່ເອົາເງິນ ເຂົາວ່າ ແບບບໍ່ມີຫຍັງຊັ້ນນະ. ໝໍດູໝໍຜີນີ້ແຫຼະເນາະ. ເພິ່ນວ່າ 10 ລ້ານ ຖ້າ 10 ລ້ານບໍ່ຫາຍນີ້ບໍ່ເອົາເງິນກໍໄດ້. ແມ່ນ. ອັນນີ້ມັນຄວາມເຊື່ອເດີ. ຄວາມເຊື່ອ. ອີງຕາມຄວາມເຊື່ອຄືກັນ. ອີງຕາມຜູ້ຖື ຄືວ່າ ຕາມຜູ້ຖື ພີ່ນ້ອງເອີຍເນາະ. ເອົາຫຍັງໃຫ້ລາວກິນແຕ່ລະມື້? ຈັກແຫຼະ ພວກນ້ອງກິນອີ່ຫຍັງກະໃຫ້ແບ່ງລາວກິນນຳ. ຫຍັງລາວກໍກິນໄດ້ເບິດເນາະ. ແມ່ນ. ກິນແຈ່ວກໍແບ່ງກັນກິນ ແຕ່ລະໜ້ອຍຊັ້ນແຫຼະ. ມີຫຍັງກໍໄດ້ກິນແບ່ງກັນກິນ ພີ່ນ້ອງເອີຍເນາະ. ເວລາຝົນຕົກຝົນຫຍັງມາກໍບໍ່ໄດ້ຮົ່ວຫາລາວບໍ່? ຮົ່ວຢູ່. ກໍບໍ່ທັນຝົນແຮງ ກໍມັນຊັດມາກໍປຽກຢູ່. ຄັນມັນຊັດເລື່ອງນີ້ນີ້ ມັນຈະເຂົ້າໃນຢູ່. ຫາຊິເຮັດແນ່ເນາະ ບໍ່ແລ້ວກໍເນາະ. ແມ່ນ. ຈັກໜ້ອຍກໍໄດ້ມຸງໃໝ່ ຄັນວ່າບໍ່ມີເງິນຊື້ມຸງສັງກະສີເອົາ. ອັນນີ້ຄືຕັ້ງໃຈເຮັດໃຫ້ເຮືອນໃຫ້ເພິ່ນເນາະ. ແມ່ນ ແບບເຮັດຊົ່ວຄາວ ຄືແບບວ່າ ຄືນ້າບ່າວເພິ່ນກໍຍັງໄປຫາເງິນຢູ່ຫ້ວຍຕອນ. ຫ້ວຍຕອນ ລາວກໍຫາ ແລ້ວກໍຊິມາມຸງຕົວນີ້ນີ້ແຫຼະ ເຮັດເຮືອນໃຫ້ອີ່ແມ່. ເຈົ້າ ເຈົ້າ ພີ່ນ້ອງເອີຍເນາະ. ຫຼາຍຄົນຫຼາຍເປັນ ເປັນຫຼາຍແບບຫຼາຍຢ່າງເນາະ ພີ່ນ້ອງເອີຍ. ເຈົ້າ ເຈົ້າ ມື້ນີ້ກິນເຂົ້າກັບຫຍັງ? ຈາເລັບບໍ່ ທາງນີ້ເອີ້ນວ່າໃດ? ຈາເມີ. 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 ແຕ່ວ່າກະຕູຄືກັນ. ແຕ່ພາສາບໍ່ໄດ້ຄືກັນ. ກະຕູຄືກັນ ແມ່ນ ບໍ່ໄດ້ ແບບເຂົ້າໃຈກັນຊີ້ນະ. ຄືອັນນີ້ອ້າຍເພິ່ນເວົ້າ ເຮົາກໍເຂົ້າໃຈ ເຂົ້າໃຈກັນ. ສະບາຍດີເດີ. ສະບາຍດີ. ເຈົ້ານີ້ຈາເລັບຄືຈາໂດຍ? ຈາເດັບ. ຈາເດັບເນາະ. ແມ່ນ. ທາງປະຕູນຈາເດັບ ພີ່ນ້ອງເອີຍ. ຈາເດັບ. ເອົາ ມີແຕ່ວ່າມັນຄ່ຳມັນມືດແລ້ວ ພີ່ນ້ອງເອີຍເນາະ. ທາງຄືເຮົາກະຊິພາກັນອອກເດີນທາງ ພີ່ນ້ອງເອີຍ. ເຮັດຈັ່ງໃດເນາະ ຊີວິດຄົນເຮົາ ຫຼາຍເປັນຫຼາຍອັນຫຼາຍຢ່າງ ພີ່ນ້ອງ. ອັນນີ້ລູກເຕົ້າເພິ່ນມາເບິ່ງ ພີ່ນ້ອງເອີຍເນາະ. ໄປ ໄປ ໄປ. ອັນນີ້ລູກເນາະ ສາວລາວ ເມຍຜູ້ນີ້ບໍ່? ສະບາຍດີເນາະ. ລູກເຕົ້າລາວ ພີ່ນ້ອງເອີຍ. ແລ້ວຍັງກິນກັບເຂົ້າຕອນແລງນີ້? ກິນແລ້ວບໍ່? ມັນໄດ້ກິນຢູ່ເນາະ. ອັນເສົາຫຼັກໃນເຮືອນໃນຊານນີ້ໃຜ? ເຈົ້າບໍ່? ທີ່ເບິ່ງແມ່ນະ ຄົນທີ່ເບິ່ງແມ່ນະ ເສົາຫຼັກໃນເຮືອນໃນຊານນະ. ຜູ້ເບິ່ງແມ່ຫັ້ນນະ. ແມ່ນຕິ. ແລ້ວ ເຈົ້ານີ້ບໍ່? ຜູ້ທີ່ວ່າຫາແລງຫາງາຍໃຫ້ລາວກິນນີ້ແມ່ນເຈົ້ານີ້ເນາະ. ຫາເຂົ້າຫານ້ຳ ເຊົ້າແລງ ບາງທີລາວບໍ່ຢູ່ກະເອື້ອຍເຈົ້າບໍ່? ນ້າສາວບໍ່? ເຈົ້າຜູ້ໃດໃຫ້ເຂົ້າ? ນ້າສາວ. ບັດຍາມລາວບໍ່ຢູ່ແມ່ນນ້າສາວໃຫ້ນ້ອງເອີຍ. ຍາມລາວໄປໄຮ່ໄປສວນອີ່ຫຍັງ ນ້າສາວລາວໃຫ້. ມືດເນາະທາງໃນເນາະ. ຈ້າ ຈ້າ ພີ່ນ້ອງເອີຍ. ມືດຕຶບເລີຍ. ນີ້ລາວໃສ່ໄຟອັນນີ້ ໂຊລາເຊວ ແຕ່ກໍບໍ່ຮຸ່ງປານໃດພີ່ນ້ອງເອີຍ. ໄປຊະ ມັນຄ່ຳມັນມືດແລ້ວ ມີແຕ່ເຮົາຊິອອກເມືອປະກ່ອນເດີ ເດີເນາະ. ມື້ໜ້າມື້ຫຼັງເຮົາຊິມາຢ້ຽມເບິ່ງໃໝ່ເນາະ. ມີແຕ່ເຮົາຊິເອົາເງິນສ່ວນໂຕເຮົານີ້ແຫຼະເນາະ ເຮົາກໍບໍ່ມີຫຍັງມາຕ້ອນມາຢາມ ເພາະວ່າເຮົາກໍມັກຄຳເນາະ. ແມ່ນ. ຄຳ. ລາວກໍບໍ່ໄດ້ມີພິດມີໄພປານໃດພີ່ນ້ອງເນາະ ກໍມາເບິ່ງຄວາມທຸກຄວາມຍາກຄວາມລຳບາກ. ເອົາ ນ້ອງ ອັນນີ້ມີແຕ່ເປັນນ້ຳຈິດນ້ຳໃຈອ້າຍໃຫ້ເອກເຈົ້າເອງເດີ. ໂດຍ ເຈົ້າຊື່ຫຍັງເກາະ? ຈັນ. ນ້ອງຈັນອີກແລ້ວ. ຄົນຊື່ຈັນຫຼາຍເນາະບ້ານນີ້ເນາະ. ຫຼາຍພີ່ນ້ອງດຽວນີ້. ເຈົ້າ ເຈົ້າ ເອົາ ສູ້ໆເດີນ້ອງເດີ. ໂດຍ ສູ້ໆເນາະ. ໄປ ສາມີແຕ່ກັບປ້າກ່ອນບັດນີ້ເນາະ. ຂອບໃຈ ຂອບໃຈ ຂອບໃຈເອື້ອຍ. ໂດຍ ໂດຍ ສູ້ໆເດີອ້າຍເດີ. ໂອເຄ ໂອເຄ ເອົາ ໂອເຄ ໄປພີ່ນ້ອງເອີຍ. ນີ້ແຫຼະນ້ອງຊາຍຂອງເຮົາ. ເອົາ ໂອເຄຊະພີ່ນ້ອງເອີຍເນາະ ເພິ່ນເປີດຄອກແລ້ວພີ່ນ້ອງເນາະ ກະຄ້າຍໆເລາະເຮືອນເນາະພີ່ນ້ອງ. ກະບໍ່ໄດ້ມີພິດມີໄພກັບຜູ້ໃດ ແຕ່ວ່າຖ້າປ່ອຍແລ້ວກະຄືໄປທົ່ວທີບທົ່ວແດນ ຄືເຮົາເຫັນໃນທາງຫັ້ນນະພີ່ນ້ອງເນາະ. ກະຊິເປັນລັກສະນະນັ້ນແຫຼະ ທີ່ເຮົາໄປເຫັນໃນທາງທີ່ເຮົາຖ່າຍທຳທີ່ຜ່ານມາ ແລ້ວກະເຮົາທີ່ຜ່ານມາ ເຮົາກໍເອົາເຂົ້າຕົ້ມຂະໜົມຍື່ນໃຫ້ກິນເນາະ. ບາງເທື່ອພີ່ນ້ອງເພິ່ນເຫັນ ເພິ່ນກໍນຳໄປເອົາ ພີ່ນ້ອງ ຊິເປັນສະໄຕນັ້ນເນາະ. ຊິໄປເລີຍ ລ່າສຸດກໍຄືໄປອັດຕະປືມາ ເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ ທາງມື້ຍາວເອງກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ກໍມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍ ຝາກພີ່ຝາກນ້ອງໄປເດີພີ່ນ້ອງເດີ ເບິ່ງນຳກັນເນາະ. ຫຼັກໆກໍຊິແມ່ນອາຫານຢູ່ອາຫານກິນ ເຂົ້ານ້ຳຈຳປາ ແລ້ວກໍໝ່ອງຢູ່ໝ່ອງເຊົາລາວນີ້ແຫຼະພີ່ນ້ອງເອີຍເນາະ. ລາວເພິ່ນຢາກເຮັດໝ່ອງນີ້ແຫຼະພີ່ນ້ອງ ຫຼັງຄາໃໝ່ວ່າຊັ້ນເນາະ. ເອົາ ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເນາະ. ຜິດພາດປະການໃດກໍກາບຂໍໂທດຂໍອະໄພເດີພີ່ນ້ອງເດີ ຮູ້ເທົ່າບໍ່ເຖິງການອັນໃດກໍເນາະ. ຂໍຂອບຄຸນຂອບຄຸນ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ. ສະບາຍດີ ບາຍບາຍເດີພີ່ນ້ອງເດີເນາະ.